າຍສີສົ້ມສີດຳຫັ້ນນະ. ໂອ້ ມັນມາແຕ່ຕົ້ນໝາກເງາະຫວາ. ແນ່ ມາອີກແລ້ວ ມາອີກແລ້ວ. ເອົ້າ ຍ້າຍກ່ອນ ນັ່ງຝັ່ງນີ້. ແຊບບໍ່ເຕີງ? ແຊບບໍ່? ແຊບບໍ່? ບໍ່ແຊບ? ແຊບ. ແຊບບໍ່? ແຊບບໍ່? ອ້າວ ໃຫ້ເປັນໄຂ້ ດີແລ້ວວ່າໂອະນະ ບໍ່? ຊ່ວງລະ ດີແລ້ວວ່າໂອະນະ. ຢາກໍບໍ່ກິນ. ມັນໃຜໃຫ້? ມັນໃຜໃຫ້? ຢູ່ປະເທດລາວນີ້ແມ່ນພັກແລ້ງ ຫຼືວ່າປິດເທີມແມ່ນເດືອນ 5 ເດືອນ 6 ເດີທຸກຄົນ. ບາງຄົນກໍຄອມເມັນວ່າ ຕິກບໍ່ໄດ້ໄປສອນລະບໍ່ ເປີດເທີມລະບໍ່ ຫຍັງນະ. ຕິກບໍ່ໄດ້ໄປສອນລະເດີທຸກຄົນ ບໍ່ໄດ້ໄປສອນຕັ້ງແຕ່ປີກາຍເນາະ ເດືອນ 11 ປີກາຍນີ້ ເດືອນ 11 ປີ 2025 ໝົດເດືອນ 11 ຕິກກໍບໍ່ໄດ້ໄປສອນເລີຍ. ເພິ່ນກໍວ່າອອກເຮັດຫຍັງເນາະ ອອກມາເຮັດອັນນີ້ແຫຼະ ອອກມາຄ້າຂາຍ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລອງຊານເດີ. ເບິ່ງ ໄປສົ່ງຕຳມາລະ ພໍດີຂີ່ລົດກາຍລະ ເຫັນວິວມັນງາມຫັ້ນນະ ກໍເລີຍວ່າຊິຖ່າຍມາໃຫ້ທຸກຄົນເບິ່ງ. ເບິ່ງແມ ອັນນີ້ແມ່ນນ້ຳຊານເດີ ນ້ຳຊານ. ຟ້າຝົນຕົກຫາກໍເຊົາ ຟ້າເຫຼື້ອມຟ້າຮ້ອງເອົາແທ້ເອົາວ່າເມື່ອກີ້ນີ້ນະ. ເບິ່ງນ້ຳຂຶ້ນນ້ຳຂຸ່ນເລີຍ. ໄປສົ່ງຕຳຫັ້ນນະ ສົມພໍລູກຄ້າໂທນຳ ແຕ່ວ່າຕິກຫັ້ນປິດເຄື່ອງເນາະ ເພາະວ່າຟ້າຮ້ອງຟ້າເຫຼື້ອມລະຢ້ານຫັ້ນນະ ລະປິດເຄື່ອງ. ເຂົາເຈົ້າໂທນຳວ່າ ປານໃດຊິມາສົ່ງວະ. ອ້າວ ຝົນຕົກປານນີ້ຄືວ່າຍັງໂທນຳຊັ້ນເດ. ທີ່ຈິງລະໄປ ພໍດີຝົນເຊົາເນາະ ຫາກໍໄປສົ່ງມາຫວ່າງກີ້ນີ້. ຝົນເຊົາລະຕິກລະໄປສົ່ງໃຫ້ ລະຂີ່ໄປຮອດບ້ານເຂົາເຈົ້ານະ ບ້ານໂພນເລົ້ານະ ລະບໍ່ມີຝົນຈັກເມັດເລີຍ ຫົນທາງກະແຫ້ງໆ. ຕິກລະວ່າ ຕາຍ ສົມພໍລູກຄ້າໂທນຳ ບັດຢູ່ບ້ານເຮົາລະທັງຟ້າຮ້ອງຝົນຕົກແຮງເອົາແທ້ເອົາວ່າເນາະ. ນີ້ ອັນນີ້ກໍແມ່ນແຄນ້ຳຊານ ພໍດີມາເອົາຫົວຫອຍນຳສາວສຸ ເຂົາເຈົ້າມາສົ່ງໃຫ້ລາວ ລະລາວຊື້ໄວ້ໃຫ້ເຜື່ອ ເພາະວ່າຢູ່ຕະຫຼາດນະບໍ່ໄດ້ມີເດ້ ຕະຫຼາດນີ້ ເຂົາເຈົ້າເອົາມາຂາຍແບບວ່າສົ່ງໃຫ້ຂາປະຈຳຫັ້ນນະ. ໂອ້ຍ ທີ່ຊູມ ສົ່ງໃຫ້ຂາປະຈຳ ລະໃຫ້ສາວສຸຫັ້ນຊື້ໃຫ້ໂລໜຶ່ງ ໂລໜຶ່ງ 50 ພັນ. ຫົວຫອຍເຊີຣີ ຫົວຫອຍກິນຫຍ້ານີ້ແຫຼະເນາະ ເຂົາເຈົ້າຕົ້ມແກະໃຫ້ລຽບຮ້ອຍລະ. ພໍດີກາຍມາທາງນີ້ກໍເລີຍວ່າ ເຫັນວິວມັນງາມໆ ລະຖ່າຍທຸກຄົນເບິ່ງ. ອັນນີ້ກໍແມ່ນບ້ານພັກສາຍນ້ຳຊານ ເພາະວ່າມັນຢູ່ໃກ້ກັບນ້ຳຊານຢູ່ເນາະ. ນີ້ ວິວງາມຂະໜາດ. ດຽວເຮົາກັບໄປເຮືອນກ່ອນ. ແຊບບໍ່ເຕີງ? ແຊບບໍ່? ແຊບບໍ່? ບໍ່ແຊບ? ແຊບ. ແຊບບໍ່? ແຊບບໍ່? ອ້າວ ໃຫ້ເປັນໄຂ້ ດີແລ້ວວ່າໂອະນະ ບໍ່? ຊ່ວງລະ ດີແລ້ວວ່າໂອະນະ. ຢາກໍບໍ່ກິນ. ມັນໃຜໃຫ້? ມັນໃຜໃຫ້? ຮະ? ມັນຜູ້ໃດໃຫ້ນະ? ເຕີງໃຫ້ຫວາ? ເປັນໄຂ້ທຸກຄົນ ເອົາຢາໃຫ້ກິນບໍ່ກິນ ຮາກອອກ. ເອີຍ ກິນຂະໜົມຫັ້ນ. ເວົ້າໃຫ້ຫຍັງອະ? ກົບຮ້ອງ. ສະບາຍດີດູ ເຮັດແນວໃດເຕີງ? ສະບາຍດີ ເຮັດແນວໃດ? ສະບາຍດີ. ສະບາຍດີ ເຮັດແນວໃດ? ສະບາຍດີ. ສະບາຍດີ. ບໍ່ເຮັດລະ ກິນຂະໜົມຢ່າງດຽວລະ. ໂຕມັນຍັງ ສະບາຍດີດູບັດນີ້ ໂຕມັນຍັງຮ້ອນຢູ່. ສະບາຍດີ. ສະບາຍດີ ເຮັດແນວໃດ? ເມົາກິນ ເຕີງ. ໂອ້ ບໍ່ສົນຫຍັງລະເນາະ ກິນຢ່າງດຽວເນາະຫຸ່ນ. ມາກິນແດ່. ໂອ້ ຂ້ຽວເພິ່ນເຫຼັ້ມດຽວ ຂ້ຽວເຫຼັ້ມດຽວ ຂາວໆເລີຍ. ປ້ອນເຂົ້າມັນ ບ່ວງຕຳຂ້ຽວມັນຕັກ ຂ້ຽວລະ. ມາກິນແດ່ ກັດເຫືອກ ກິນແດ່. ກິນຕົວະອີກ ມາກິນແດ່. ມາໝ່ຳແດ່. ສຸກລະ ໝ່ຳແດ່. ຢ່າມັນ ຂີ້ຖີ່ຂະໜາດນະ ຂອງເພິ່ນນີ້ ຂອງເຂົາດູ. ແອະ ຖິ້ມ ແນ່ ແນ່ ໝ່ຳ ໝ່ຳ. ຍັງກັດນິ້ວມືມັນແດງໆ ຕົວມົດ ໜ້າຜາກອີກ ເອົ້າ ຈະໂຕກັດເນາະ ຕົວມັດ ຕົວນັ້ນນະ ຕົວອັນຂຽວໆ ບິດອີກສຳພັນໜຶ່ງ ບິດມັນກໍໝຸ່ນນະ ແມ່ນວ່າເຄີຍເບິ່ງຊາຍເບິ່ງຂວານະ ແມ່ນຫຍັງ? ແມ່ມັນວ່າເຄີຍເບິ່ງຊາຍ ບາງເທື່ອມັນກໍຈັບເບິ່ງຊ້າຍ ບາງເທື່ອກໍຈັບເບິ່ງຂວາ ໃສ່ໄດ້ໝົດຄູ່ເບື້ອງເນາະ ເປິງ ມາ ຫົນຕີນເບິ່ງນີ້ ທາງນັ້ນຫົດຢູ່ ຝົນ ບັດນີ້ເຊົາເລີຍບັດນີ້ ເມື່ອກີ້ນີ້ຈັກຟ້າຮ້ອງຈັກອີ່ຫຍັງ ຢ້ານ ຍ້ອນມີເສົາໄຟນີ້ແຫຼະ ຢ້ານນະ ຟ້າເຫຼື້ອມມາບໆໆ ປິດເຄື່ອງ ຄາທູນຳ ໄປພຸ້ນລະບັກແຮງໆ ຝົນຕົກບໍ່ທົ່ວຟ້າ ຂີ້ໄຫ້ ມື້ນີ້ກໍເປັນງຽບໆ ເດີທຸກຄົນ ນັ່ງຖ້າລູກຄ້າ ນັ່ງເຝົ້າຮ້ານ ນັ່ງເຝົ້າຮ້ານຖ້າລູກຄ້າມາ ຝົນອັນເຊົາແລ້ວກໍບໍ່ແດດເລີຍ ເປັນຟ້າບົດເລີຍ ພໍດີຢູ່ເນາະ ພໍດີເຢັນ ຕອນນີ້ກໍນັ່ງ ຍັງບໍ່ມີລູກຄ້າຈັກໂຕ ມີແຕ່ລູກຄ້າສັ່ງອັນກັບບ້ານໃຫ້ໄປສົ່ງໄປ ເດັກນ້ອຍເລີກຮຽນລະ ຕອນນີ້ເປັນເວລາ 4 ໂມງລະ 4 ໂມງເຢັນ ອັນ ຕອນອັນສັ່ງຫັ້ນນະ ສັ່ງພ້ອມກັນນີ້ແຫຼະ ປ້າ ຂີ້ໄວແທ້ ຕອນອັນມີລູກຄ້າສັ່ງ ຫັດສັ່ງພ້ອມກັນ ວ່າຕອນບໍ່ມີໃຜສັ່ງກໍບໍ່ມີໃຜສັ່ງ ບໍ່ມີອັນຈັກຄົນເລີຍ ໂອ້ຍ ໂຕອີ່ຫຍັງ ເຜິ້ງຫວາ ເຮີ້ຍ ເຮີ້ຍ ຢ້ານມັນດັນນະ ແມ່ນໂຕຫຍັງທຸກຄົນແມ ເຜິ້ງຫຼືອັນ ບໍ່ແມ່ນເຜິ້ງດອກ ໂຕໃຫຍ່ປານນີ້ ໂຕຕໍ່ບໍ່ວະ ອ້າ ອ້າ ໂຕອີ່ຫຍັງວະ ໜ້າຈະເປັນໂຕເຜິ້ງ ເອີ ບໍ່ແມ່ນໂຕຕໍ່ແຫຼະ ມາແຕ່ໃສ ຢ້ານມັນດັນຫົວ ມາ ອູ້ ໂຕຕໍ່ແທ້ ໂຕຕໍ່ອັນຫົວເສືອ ຕໍ່ຫົວເສືອ ຕໍ່ລາຍໆນະ ລາຍສີສົ້ມສີດຳນະ ໂອ້ຍ ມັນມາແຕ່ຕົ້ນບັກເງາະວະ ແນ່ ມາອີກແລ້ວ ມາອີກແລ້ວ ເອົ້າ ຍ້າຍກ່ອນ ນັ່ງຝັ່ງນີ້ ດຽວເບິ່ງ ເຫັນຢູ່ຫວາທຸກຄົນ ຢູ່ກ້ອງໜ້າຈະບໍ່ເຫັນລະ ເອົາໄປໃສລະ ບໍ່ເຫັນລະ ນີ້ໆໆ ດັນເອົາລະ ໂອ້ຍ ນີ້ແຫຼະ ຄືບໍ່ ວ່າຊິອອກໄປອັນນັ້ນຢູ່ ຈັກໜ້ອຍດອກ ຄັນວ່າບໍ່ມີອໍເດີແລ້ວຊິອອກໄປອັນ ໄປເກັບຜັກ ໄປເອົາຜັກບົ້ງຢູ່ອັນເຮືອນອູ່ ເມື່ອວານນີ້ລາວກໍແຊັດບອກຢູ່ວ່າ ຄັນວ່າວ່າງ ລາວບໍ່ວ່າງເນາະ ລາວອັນຄາວຽກຢູ່ ຄັນວ່າອັນວ່າງລະຊິອອກໄປເກັບເອງເນາະ ກໍບໍ່ໄດ້ໄປດົນໆລະ ບໍ່ໄດ້ໄປເຮືອນອູ່ດົນໆລະ ຕັ້ງແຕ່ເຮັດຮ້ານແລ້ວກໍບໍ່ມີເວລາໄປເລີຍນະ. ວ່າຊິນັ່ງຖ້າຈັກໜ້ອຍກ່ອນ ສ່ວນຫຼາຍແມ່ນອັນ ຊ່ວງສວຍເນາະ ຊ່ວງອັນ 12 ໂມງ 1 ໂມງ 2 ໂມງ ເລີ່ມມີຄົນສັ່ງຫັ້ນນະ ແລ້ວກະຊ່ວງແລງໆກະແມ່ນຕອນອັນ ປະມານ 4 ໂມງນີ້ແຫຼະ ຕອນເຂົາເຈົ້າເລີກໂຮງຮຽນເນາະ ລູກເຂົາເຈົ້າເລີກໂຮງຮຽນ ປະມານ 4 ໂມງຫາ 8 9 ໂມງນີ້ແຫຼະ ກໍເປັນບາງມື້ທີ່ວ່າ ແຕ່ວ່າໂມງນີ້ຫັ້ນນະ ມັກມີຄົນສັ່ງເນາະ ຄັນຊິໄປກະ ຊິໄປກະກະເທີນກະເທີນ ຖ້າມີລູກຄ້າມາສັ່ງຕຳ ແລ້ວຄັນເຮົານັ່ງແບບຊີ້ນະ ບໍ່ມີໃຜສັ່ງເດ້ ຄັນວ່າເຮົາມີວຽກອອກໄປເສຍປຶບ ມີລະຄົນສັ່ງຕຳ ນັ່ງຖ້າອີກຈັກໜ້ອຍກ່ອນ ຄັນວ່າບໍ່ມີກະ ບໍ່ມີອໍເດີ ແລ້ວກະຊິອອກໄປເກັບຜັກ ອັນ ຫອມເປ ແລ້ວກະຜັກບົ້ງຢູ່ບ້ານອູ່ ແມ່ຈັນປູກເນາະ ແລ້ວກະວ່າຊິຊື້ອັນໝາກໄມ້ໄປໃຫ້ລາວຢູ່ ເຂົາເຈົ້າກຳລັງເລີກໂຮງຮຽນ ລົດທ່ຽວທາງຫຼາຍ ເບິ່ງມືທຸກຄົນ ມືນີ້ດີຂຶ້ນຫຼາຍແລ້ວເດ້ ເພາະວ່າອັນຕິກບໍ່ໄດ້ຖອດອັນ ຂາໄກ່ຕີນໄກ່ນີ້ດົນແລ້ວເນາະ ເພາະວ່າຮັກສາມື ອົບແທ້ອົບວ່າ ທາອັນນັ້ນ ອີ່ຫຍັງກໍ ອີ່ແມ່ເອົາໃຫ້ທາ ຄລິບທີ່ຕິກເຄີຍຖ່າຍໄວ້ຢູ່ເນາະ ຄລິບທີ່ວ່າຢາທີ່ອີ່ແມ່ຊື້ມາໃຫ້ທານະ ເປັນຫຼອດສີຂາວໆເນາະ ເປັນຫຼອດສີຂາວໆ ແລ້ວກໍທາວາສະລີນໃສ່ ທັງຕອນນອນແລ້ວກໍຕອນສວຍ. ຕອນສວຍນີ້ສ່ວນຫຼາຍບໍ່ຄ່ອຍໄດ້ທາດອກ ມີແຕ່ທາຕອນນອນ. ແລ້ວບັດນີ້ໝົດ ເບິດລະ ຖາມອີ່ແມ່ວ່າຊື້ຢູ່ໃສ ເພິ່ນວ່າສັ່ງອອນລາຍ ແລ້ວບໍ່ຈື່ຊື່ເພຈຫັ້ນລະ ວ່າເພິ່ນສັ່ງນຳເພຈໃດ ບໍ່ຮູ້ຊອກ ແລ້ວກໍບໍ່ໄດ້ທາ ເບິດລະເດ. ກໍໄຄເອົາໄຄຂຶ້ນລະ ມັນບໍ່ເປັນອັນໄໝ້ບໍ່ນະ ມັນບໍ່ໄໝ້ລະ ມັນບໍ່ເປັນອັນເໝັນແລ້ວ ແຕ່ວ່າມືນີ້ຍັງຄ້ຳຢູ່ເນາະ. ນີ້ເບິ່ງນີ້ຄືກັນ ເບື້ອງຂວານີ້ດຳແຮງນະ ນີ້ອອກເບິດລະ ແຖວນິ້ວໂປ້ນິ້ວຊີ້ນີ້ ດຳໆ ຍັງແຕ່ມືແຫ້ວຈ່ອຍ. ແຕ່ວ່ານ້ຳໜັກຂຶ້ນລະເດີ ແຕ່ກ່ອນຫັ້ນມັນລົງຈາກ 48 ໂລ ລົງມາ 45 ລົງມາ 45 ລົງມາ 43 ພຸ້ນນະ. ດຽວນີ້ຫັ້ນແມ່ນ 45 ໂລລະ ໄປຊັ່ງຢູ່ຮ້ານສາວແອັກມື້ນັ້ນເນາະ 45 ໂລລະ. ຊິເອົາປະມານ 48 ສ່ຳເກົ່າລະກະພໍເນາະ 48 ຫຼືວ່າ 50 ປະມານນີ້ກະພໍລະ ພໍດີອວບໆ. ເບິ່ງມືໄຄລະເນາະ ໂອ້ ດີໃຈຂະໜາດເລີຍ. ອັນນີ້ແຂນນີ້ຍັງເປັນອັນນັ້ນນະ ເປັນເໝັນໜ້ອຍໜຶ່ງ ເຫັນຢູ່ບໍ່? ມືນີ້ເປັນແບບມືຄ້ຳໆເລີຍເດ້ ມືນະ ເປັນມືຄ້ຳໆເລີຍ ເປັນມືດຳເລີຍ ແຕ່ກະໄຄກ່ອນເກົ່າຫຼາຍລະ. ຕິກວ່າຮັກສາມືແລ້ວ ລະກະຈຶ່ງຊິເຮັດທອດອີ່ຫຍັງຂາຍອີກຫັ້ນນະ ລູກຄ້າກະຖາມຫາຢູ່ເດ້ ແຕ່ວ່າຮັກສາມືກ່ອນ. ແບບໂຄດຂີ້ຮ້າຍເລີຍນະ ຄິດຫຼາຍ ຄິດຫຼາຍຕອນນັ້ນນະ ແບບຂີ້ດຽດມືຕົວເອງຊ້ຳ. ອັນນີ້ເຮົາບໍ່ໄດ້ໃສ່ຖົງມື ແຕ່ກະຍັງອັນນັ້ນຢູ່ ໃສ່ຖົງມືກະຍັງແບບ ມັນຈົນຮ້ອນມືນີ້ນະ ແສບຕະຫຼອດເລີຍ ຮ້ອນມືແສບມືຕະຫຼອດເລີຍເນາະ ເຖິງຈະໃສ່ຖົງມືອີ່ຫຍັງກະຄືເກົ່າ. ກະເລີຍວ່າເຊົາກ່ອນຊະ ໂຈະກ່ອນ ບໍ່ທອດຂາຍເທື່ອເນາະ ຮັກສາໃຫ້ມັນດີແລ້ວຈຶ່ງມາທອດໃໝ່. ບາດນີ້ເຮົາກະຊິໃສ່ຖົງມືອີ່ຫຍັງຫັ້ນແຫຼະ ເບິ່ງວ່າມັນຊິເປັນອີກບໍ່. ດຽວນີ້ກະໄຄລະ ບໍ່ແສບມືລະເດ້ ດຽວນີ້ນະ ບໍ່ແສບ ບໍ່ອອກຮ້ອນຫຍັງລະ. ມີແຕ່ຮັກສາໃຫ້ມັນ ຜິວມັນສະເໝີກັນລະກະໂອເຄລະ. ຝົນຕົກລະເຢັນລະ ບໍ່ຮ້ອນປານໃດ. ມື້ສວຍນີ້ຮ້ອນໆ ພໍດີຕາກເຄື່ອງ ກຳລັງຕາກເຄື່ອງລະຝົນຕົກ ບໍ່ແຫ້ງຊ້ຳ. ວ່າລະທຸກຄົນ ຄັນວ່າຊິອອກໄປເຮືອນອູ້ນະ ຖ້າເບິ່ງຟັງເບິ່ງຕອນແລງກະຢ້ານແບບມີຄົນມາສັ່ງແມ່ນອີ່ຫຼີ. ມື້ໜຶ່ງກະມີຄົນມາສັ່ງ ສັ່ງ ສັ່ງ ເລີຍບໍ່ທັນໄດ້ອອກໄປຊ້ຳ. ຕອນນີ້ກະກຳລັງຈະປິດຮ້ານລະຈ້າ. ມາເປັນຊ່ວງ ຄັນວ່າມີຄົນມາສັ່ງ ແລ້ວກະມີຕໍ່ໆໆໆມາເລີຍ ຄັນວ່າບໍ່ມີກະບໍ່ມີເລີຍຊີ້ນະ ມັນເປັນຊ່ວງເປັນຊ່ວງ. ແຕ່ລະມື້ເນາະ ຄືວ່າແຫຼະ ເຮົາບໍ່ຮູ້ວ່າເຮົາຊິໄດ້ຂາຍຕອນໃດ. ສ່ວນຫຼາຍມັນມັກຈະເປັນແບບນີ້ ມາພ້ອມກັນເລີຍຊີ້ນະ. ກະດີຄືກັນ ດີທີ່ໄດ້ຂາຍໄງ. ມັນກະຊິກຽມປິດຮ້ານລະ. ໂອ້ຍ ເບິ່ງຄືເປັນຄືຝົນຊິຕົກນີ້ແຫຼະ. ເຊັດຫ້ອງ ຈັບຫັ້ນຈັບນີ້ຖືກ ມັນນ້ຳປາແດກນ້ຳຫຍັງນະ ເຊັດອອກ. ອັນນີ້ກະພໍໄດ້ຂາຍຢູ່ ແຕ່ວ່າບໍ່ມີລູກຄ້າ ແຕ່ວ່າບໍ່ມີລູກຄ້າມານັ່ງໜ້າຮ້ານເລີຍມື້ນີ້. ແມ່ນ ບໍ່ມີຈັກໂຕະເລີຍ ມີແຕ່ສັ່ງມາເອົາເອງ ຫຼືວ່າໄປສົ່ງຊື່ໆ. ມາກິນຢູ່ຮ້ານລະບໍ່ມີຈັກໂຕະເລີຍມື້ນີ້ນະ. ເຂົາເຈົ້າມາເອົາເອງກະສະບາຍຢູ່. ຕຳໃສ່ຖົງ ຕຳໃສ່ຖົງໃຫ້. ສົມລິດກະບໍ່ສະບາຍ ໄຫ້ແອວຢູ່ ເປັນໄຂ້ ກິນຢາບໍ່ໄດ້ເລີຍ ກິນລະແມ່ນຮາກອອກ. ຄັນຊິໄປ ພາໄປສັກຢາ ອີ່ແມ່ວ່າ ຢ້ານເຂົາເຈົ້າສັກຖືກເສັ້ນຫັ້ນນະ ເພິ່ນ ເຫັນເດັກນ້ອຍຄົນອື່ນເນາະ. ອັນອ້າຍນ້ອງປິນແກ້ວຄືກັນເດ້ ຕອນນັ້ນນະ ເປັນໄຂ້ຊີ້ແຫຼະ ແລ້ວແມ່ປິນແກ້ວພາໄປສັກຢາ ຕື່ນມາຍ່າງບໍ່ໄດ້ເລີຍ ໄດ້ເຈ້ຍເອົາ. ເພິ່ນລະຢ້ານຫຼານເພິ່ນເປັນແນວນັ້ນ ເພິ່ນຢ້ານສຳລິດເປັນແນວນັ້ນ ລະເພິ່ນບໍ່ພາໄປສັກຢາ. ຄຸ້ງເນາະ ກິນຢາບໍ່ໄດ້ ກິນແລ້ວກໍຮາກ ບໍ່ໄດ້ກໍບໍ່ດີເດ້. ເພາະວ່າກິນບໍ່ໄດ້ແລ້ວ ພາໄປສັກຢາກໍບໍ່ດີ. ກິນລະຮາກ ກິນລະຮາກອອກມາ ໄຫ້ ເອີ້ຍ ວ່າຕາອີ່ຕົນ ຕາອີ່ຕົນຫຼານເນາະ. ງຽບ ງຽບ ຊ່ວງນີ້ເປັນຊ່ວງປິດເທີມ ຊ່ວງເດັກນ້ອຍປິດເທີມ ມີແຕ່ອັນໂຮງຮຽນເອກະຊົນນີ້ເຂົາເຈົ້າອັນຮັບສອນເປັນອັນນັ້ນນະ ເປັນຮຽນອັນ ຮຽນພັກແລ້ງ 3 ເດືອນເນາະ. ຢູ່ປະເທດລາວນີ້ແມ່ນພັກແລ້ງ ຫຼືວ່າປິດເທີມແມ່ນເດືອນ 5 ເດືອນ 6 ເດີທຸກຄົນ. ບາງຄົນກໍຄອມເມັນວ່າ ອັນ ຕິກບໍ່ໄດ້ໄປສອນລະບໍ່ ປິດເທີມ ເປີດເທີມລະບໍ່ ຫຍັງນະ. ຕິກບໍ່ໄດ້ໄປສອນລະເດີທຸກຄົນ ບໍ່ໄດ້ໄປສອນຕັ້ງແຕ່ປີກາຍເນາະ ເດືອນ 11 ປີກາຍນີ້ ເດືອນ 11 ປີ 2025 ໝົດເດືອນ 11 ຕິກກໍອັນບໍ່ໄດ້ໄປສອນເລີຍ. ເພິ່ນກໍວ່າອອກເຮັດຫຍັງເນາະ ອອກມາເຮັດອັນນີ້ແຫຼະ ອອກມາຄ້າຂາຍ ອອກມາເຮັດອັນຄ້າຂາຍລອງເບິ່ງ ທຳທຸລະກິດຂອງຕົວເອງວ່າຊັ້ນ ລອງເຮັດສິ່ງນ້ອຍໆໄປເບິ່ງເນາະ ລອງໄປເບິດທຸກອັນແຫຼະ ອັນໃດມັນຖືກທາງເຮົາກະຄືຊິໄປໄດ້ດີເນາະ ອັນໃດມັນບໍ່ຖືກເຮົາກະບໍ່ເປັນຫຍັງ ກະແຄ່ປະສົບການ. ແຕ່ວ່າເປີດຮ້ານມານີ້ກະໂອເຄຢູ່ ໂອເຄຫຼາຍເລີຍແຫຼະ ເກີນຄາດທີ່ອັນທີ່ຄິດໄວ້ເລີຍເນາະ ແບບວ່າຮ້ານເຮົາຢູ່ໃນຊີ້ນະ ລະຢ້ານແຕ່ບໍ່ມີຄົນມາ ແຕ່ວ່າມາເປີດຈິງ ທີ່ຈິງມາເປີດແທ້ມາກະ ຢູ່ໄກເຂົາເຈົ້າກໍຍັງມາກິນຫັ້ນນະ. ແບບເຂົາເຈົ້າມາລະ ອັນ ມາກິນ ເຂົາເຈົ້າວ່າແຊບ ເຂົາເຈົ້າກໍບອກຕໍ່ໆກັນ ເຂົາເຈົ້າກໍມາຊອກຢູ່ ເຂົາວ່າ ໂອ້ ຮ້ານເຈົ້ານີ້ ຂ້ອຍໄດ້ຍິນໃຜກໍເວົ້າວ່າແຊບເດ້ ແລ້ວຂ້ອຍລະຊອກນຳມາ ວ່າຊັ້ນ. ໂອ້ ຂອບອົກຂອບໃຈລູກຄ້າເນາະ. ອັນນີ້ແມ່ນຈະໃສ່ຖົງຄືເກົ່າ ແລ້ວກະອາກາດຮ້ອນລະເຄື່ອງຫ່ຽວໄວໆ ຊິເອົາໄປໃສ່ຕູ້ແຊ່ວາງເລີຍ. ເຄືອ ເຄືອກໍຈະໝົດລະ. ນາວ ແມງໄມ້ຫຼາຍໆ. ຊື້ອັນບີບໝາກນາວມາແລ້ວບີບຮອດບໍ່ໄດ້ ຊັ້ນເພິ່ນຢູ່ໃສລະວະ? ເອີເດ້ ເສຍເງິນລ້າໆ ບີບແລ້ວມັນບໍ່ຈຳຫັ້ນນະ ແບບນ້ຳມັນອອກມາໜ້ອຍນະ ເຮົາເອົາອອກມາບີບ ມືບີບຍັງ ນ້ຳຍັງອອກບັກຫຼາຍໆ. ນີ້ ເປັນຫຍັງມັນບໍ່ຈຳບໍ່ວະ ມັນບໍ່ແໜ້ນບໍ່? ເນາະ ເວລາເຮົາບີບຊີ້ ມັນບໍ່ເຕັມທີ່ ມັນບໍ່ແໜ້ນລົງເຕັມທີ່ຫັ້ນນະ. ທີ່ຈິງວ່າຊິທຸບ ເອົາຄົນຕີທຸບໃຫ້ມັນອັນ ໃຫ້ມັນແບບວ່າຈັ່ງໃດວະ ອັນນີ້ແນບລົງໃຫ້ມັນຊິດກັນຫັ້ນນະ ນີ້ນະ ຢູ່ ມັນຈຶ່ງຊິບີບແບບເຕັມທີ່ຫັ້ນນະເນາະ. ອັນນີ້ບີບນີ້ນະ ນ້ຳອອກສອງສາມຢຸດໜຶ່ງ ໝາກນາວຫັ້ນຍັງມີນ້ຳບັກຫຼາຍ ຍັງໄດ້ແກະອອກມາເອົາມືບີບຄືເກົ່າຢູ່. ຄັນບີບບໍ່ໄດ້ກໍເສຍເງິນລ້າໆນີ້. ກໍມ້ຽນເຄື່ອງແລ້ວລະທຸກຄົນ ໄປກວາດອັນເສດອາຫານທີ່ມັນຕົກເນາະ. ກວດມື້ນີ້ມື້ອື່ນໄດ້ກວດອີກເດນີ້. ມັນມີແມງໄມ້ນະ ມີແມງໄມ້ຫຼາຍ. ກວດບ່ອນອັນເຮົາຕຳຫັ້ນນະ ແຮງຫຼາຍ. ເສດມັນຕົກໃສ່ນະ ເສດມັນຕົກ. ເປັນຄືວ່າຟ້າຄຶ້ມໆ ຟ້າອັນແບບລົມ ກໍຄືຝົນຕ້ອງຕົກເລີຍ. ເບິ່ງຢູ່ອັນຊັບພະຍາກອນອາກາດ ສະພາບອາກາດຢູ່ໂທລະສັບນະ ກໍວ່າຝົນຕົກເດ້ລະ. ຕອນນີ້ແມ່ນມ້ຽນຮ້ານຮຽບຮ້ອຍແລ້ວຈ້າ. ກວດອັນນີ້ແລ້ວ ແລ້ວກະແລ້ວລະ. ຖ່າຍຄລິບເທື່ອໃດຕ້ອງມີລົດ ອັນສຽງທໍ່ດັງໆນີ້ ອັນກາຍຕະຫຼອດ. ນີ້ເນາະ ມ້ຽນໝົດແລ້ວຈ້າ ໝົດລະ. ຕູ້ຊອກຕູ້ແຊ່ຫຍັງກະເອົາຜ້າບັງເບິດລະ. ແຕ່ກວດອັນນີ້ແລ້ວກະຄືຈົບ ແລ້ວກະຊິລ້າງຖ້ວຍອີ່ຫຍັງໜ້ອຍໜຶ່ງ ເພາະວ່າມື້ນີ້ຖ້ວຍບໍ່ຫຼາຍ. ເອົາ ສຳລັບຄລິບນີ້ລາໄປກ່ອນເດີທຸກຄົນ ບໍ່ມີຫຍັງຫຼາຍ. ເບິ່ງຢູ່ກ້ອງລະຄືຫຍັງວະ. ເອົາ ລາໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລ ກົດໄລໃຫ້ແດ່ເດີທຸກຄົນ. ໄປກ່ອນ ບາຍບາຍ ເຈີກັນຄລິບໜ້າເດີ.